ສະບາຍດີ ສະບາຍດີທຸກຄົນ, ມື້ນີ້ເຮົາຊິພາມາເປັນຜູ້ປະສົບໄພເນາະ, ພາມາເບິ່ງບັນຍາກາດປ້ຳນ້ຳມັນຂອງເມືອງປາກເຊເຮົາເນາະ. ປ້ຳນີ້ກໍຈະເປັນປ້ຳຫຼັກ 8 ຫຼັກ 8 ໃຕ້ເນາະ ທາງໄປປາກຊ່ອງ, ແຕ່ວ່ານ້ຳມັນບໍ່ມີເນາະ. ຕອນນີ້ເຮົາກໍຊິເດີນທາງໄປທາງຫຼັກ 12 ເນາະ, ຫຼັກ 12 ປາກຊ່ອງ. ຕອນນີ້ກໍຍັງຢູ່ຫຼັກ 9 ເນາະ, ຜ່ານມາທາງຫຼັກ 8 ແລ້ວກໍມາເບິ່ງປ້ຳນີ້ກໍບໍ່ມີເນາະ, ປ້ຳອຸດົມຊັບຫຼັກ 9 ເນາະ, ຫຼັກ 9 ທາງເຂົ້າໂຮງຮຽນວຽງໄຊ. ທາງນີ້ກໍບໍ່ມີຄືກັນເນາະນ້ຳມັນ, ກໍຊິໄດ້ລົງໄປທາງຫຼັກ 12 ເນາະ. ຕອນນີ້ກໍເປັນຜູ້ປະສົບໄພຢູ່ເດີ ເພາະວ່ານ້ຳມັນເຮົາກໍຍັງເຫຼືອແຕ່ຂີດດຽວ. ນ້ຳມັນກໍເຫຼືອຂີດດຽວເນາະ, ຂີ່ມາແຕ່ພຸ້ນລະ ຫຼັກ 2 ໃນເມືອງປາກເຊພຸ້ນລະ ເພື່ອນຳຫານ້ຳມັນເນາະ. ຕະຫຼອດເສັ້ນທາງເນາະ ຕັ້ງແຕ່ເຮົາອອກມາຈາກຫຼັກ 2 ເມືອງປາກເຊ ຈົນຮອດຫຼັກ 8 ຫຼັກ 9 ນີ້ ຖືວ່າບໍ່ມີປ້ຳໃດທີ່ວ່າມີນ້ຳມັນໃຫ້ໃສ່ເນາະ. ຕອນນີ້ກໍເປັນຊ່ວງເວລາປະມານ 5 ໂມງເນາະ, 5 ໂມງແລງຂອງວັນທີ 16 ເດືອນ 3 2026 ເນາະ. ອັນນີ້ກໍຈະເປັນປ້ຳໜຶ່ງເນາະ, ປ້ຳໜຶ່ງ ປ້ຳໃຫຍ່ລະ ແຕ່ວ່າເພິ່ນກໍບໍ່ມີນ້ຳມັນໃຫ້ໃສ່ເນາະ. ຖືວ່າຫາຍາກເນາະຕອນນີ້ ນ້ຳມັນທາງເມືອງປາກເຊເຮົານີ້ແມ່ນຫາຍາກ. ເຂດໂພນສີໄຄ ຫຼືວ່າທາງຄັນແຍງກໍບໍ່ມີເນາະ. ເຮົາກໍລອງສ່ຽງດວງຫັ້ນລະ, ນ້ຳມັນເຈົ້າຂອງກໍຍັງແຕ່ຂີດດຽວເນາະ, ເອົານ້ຳມັນມາສ່ຽງເອົາ, ເອົານ້ຳມັນໜ້ອຍມາແລກນ້ຳມັນຫຼາຍ. ບໍ່ຮູ້ວ່າຊິໄດ້ນ້ຳມັນກັບບ້ານຫຼືບໍ່ເນາະ. ຕອນນີ້ເຮົາກໍຜ່ານມາທາງດ່ານເກັບເງິນຫຼັກ 12 ແລ້ວ. ອັນນີ້ກໍຈະເປັນອີກປ້ຳໜຶ່ງເນາະ, ຖືວ່າກໍເປັນປ້ຳໃຫຍ່ພໍສົມຄວນ ຜູ້ໃດຂີ່ກາຍໄປກາຍມາ, ແຕ່ວ່າເພິ່ນກໍບໍ່ມີນ້ຳມັນໃສ່ຄືກັນເນາະ, ບໍ່ມີນ້ຳມັນໃຫ້ເຮົາໃສ່. ຕອນນີ້ກໍໃຈຫວັ່ນໆແລ້ວ, ນ້ຳມັນເຈົ້າຂອງກໍໃກ້ຊິເບິດແລ້ວ. ຂີ່ສ່ຽງດວງເອົາເນາະ, ຂີ່ສ່ຽງດວງເພື່ອວ່າໄປຫານ້ຳມັນມາໃສ່ເນາະ. ກະຕຸກນ້ຳຕຸກຫຍັງກະຕຽມມາລະ, ໃສ່ທັງລົດໃສ່ທັງຕຸກເນາະ. ອັນນີ້ກໍຈະເປັນປ້ຳສີອຳພອນບໍ, ອີກປ້ຳໜຶ່ງເນາະ ທີ່ວ່າບໍ່ມີນ້ຳມັນຈຳໜ່າຍ. ຕອນນີ້ເຮົາກໍເລີ່ມອຸ່ນໆໃຈຂຶ້ນມາເນາະ, ເຫັນລົດເພິ່ນຕໍ່ຄິວມາ ຕໍ່ຄິວຖ້າໃສ່ນ້ຳມັນເນາະ, ເຮົາກໍຄິດວ່າໜ້າຈະມີລະນ້ຳມັນ ເພິ່ນຍັງຕໍ່ຄິວເນາະ, ກໍດີໃຈລະ ໃນໃຈກໍອຸ່ນໆໃຈເລີຍເນາະ, ຄິດວ່າມີນ້ຳມັນໃສ່ ວ່າຊິຈັດເຕັມລະ. ຂີ້ຫຼ້າຍກໍໃຫ້ໄດ້ໃສ່ລົດເນາະ, ໃສ່ລົດພໍໄດ້ທ່ຽວວຽກຈັກທິດໜຶ່ງ. ຕອນນີ້ເຮົາກໍເຂົ້າມາໃນປ້ຳແລ້ວເນາະ, ລົດເພິ່ນກໍໃສ່ຫຼາຍຢູ່. ເຂົ້າມາຮອດໃນປ້ຳແລ້ວກໍເດັກປ້ຳບອກວ່າບໍ່ມີນ້ຳມັນແອັດຊັງເນາະ, ນ້ຳມັນແອັດຊັງຄືແກັສໂຊຮໍ 91 ແຫຼະ, ໜ້າຈະແມ່ນແກັສໂຊຮໍ 91 ຂອງທາງຝັ່ງໄທເນາະ, ສ່ວນກາຊວນ. ນີ້ເປັນສະຖານະການທາງປ້ຳນ້ຳມັນຫຼັກ 12 ເປັນປ້ຳ ປຕທ ເນາະ. ນີ້ເປັນລົດທີ່ວ່າຕໍ່ຄິວຖ້າຊື້ນ້ຳມັນຢູ່ຫຼັກ 12 ທາງໄປປາກຊ່ອງເນາະ. ຕອນນີ້ເຮົາກໍເຂົ້າໄປເມື່ອກີ້ກໍນ້ຳມັນແອັດຊັງບໍ່ມີເນາະ ເພິ່ນວ່າ ມີແຕ່ນ້ຳມັນກາຊວນ. ມັນກໍຊິຄຸ້ມຢູ່ບໍ່ເດ້ແນວນີ້ບັດນີ້, ນ້ຳມັນລົດເຈົ້າຂອງກໍຊິເບິດເນາະ ກະພິບນະ ເຫຼືອຂີດດຽວ, ຊິໄດ້ຂີ່ເຂົ້າກັບໄປໃນເມືອງຄືນນີ້ພີ່ນ້ອງເອີຍ. ຕອນກໍຊິມາເຊັກເບິ່ງນ້ຳມັນລົດຄືນເນາະ, ເພາະວ່າຍັງຂີດດຽວນີ້ ເຮົາຊິກັບເຂົ້າຄືນໄປໃນເມືອງຄືນ. ໂອ້ ລອດບໍ່ນໍ? ເອີ ຍັງຢູ່. ເຮັດຈັ່ງໃດນໍບາດນີ້ນໍ? ມາຫານ້ຳມັນ ຫານ້ຳມັນເດ້ ນ້ຳມັນເບິດ. ຊິກັບເຮືອນໄດ້ບໍ່ບາດນີ້? ໂອ້ຍ ແມ່ນລຳບາກເນາະ. ສົງຄາມໂລກ ສົງຄາມ ສົງຄາມ. ເອົາ ຫຼັງຈາກທີ່ວ່າເຊັກເບິ່ງນ້ຳມັນເຈົ້າຂອງແລ້ວ ກໍຊິໄດ້ຂີ່ກັບເຂົ້າໄປໃນເມືອງຄືນເນາະທຸກຄົນ, ເພາະວ່າບໍ່ມີນ້ຳມັນໃສ່ເດ້. ສັງເກດນະ ຄັນໄປຕໍ່ກໍຊິບໍ່ມີນ້ຳມັນກັບຮອດເຮືອນພຸ້ນລະ ຄັນໄປທາງໜ້າຕໍ່ເນາະ, ກໍຊິໄດ້ກັບເຂົ້າໄປເສັ້ນໃນເມືອງຄືນເນາະ. ຕອນນີ້ກໍຍັງຫວັງໆຢູ່ໃນໃຈວ່າເຂດຫຼັກ 7 ເນາະ ເສັ້ນໂຮງຮຽນ ມຈ ເນາະ ກໍໜ້າຈະມີວ່າ ຊິໄດ້ຂີ່ກັບໄປຄືນເສັ້ນນັ້ນເນາະ. ອ້າວ ຕອນນີ້ເຮົາກໍຮອດສີ່ແຍກໄຟແດງຫຼັກ 8 ເນາະ. ຕອນນີ້ກໍຈະເປັນປ້ຳສີ່ແຍກໄຟແດງເນາະ. ອັນນີ້ກໍປິດຄືກັນພີ່ນ້ອງ ບໍ່ມີ. ຕອນນີ້ກໍບໍ່ຮູ້ຈັກຊິເພິ່ງປ້ຳໃດລະບາດນີ້ ກໍຊິໄດ້ກາຍເປັນຜູ້ປະສົບໄພຊ້ຳບໍ່ຈັກເນາະ ຢ້ານນ້ຳມັນເມືອບໍ່ຮອດບ້ານຕອນນີ້. ສົງຄາມສ້າງຜົນກະທົບຫຼາຍເນາະ ເຮັດໃຫ້ຫຼາຍໆປະເທດກໍຂາດແຄນນ້ຳມັນ ບໍ່ວ່າຈະເປັນທັງນ້ຳມັນ ຫຼືວ່າເສດຖະກິດເນາະ ກໍຢາກໃຫ້ສົງຄາມຈົບໄວໆເນາະ ສະພາບເສດຖະກິດຈັ່ງຊິກັບມາຟື້ນໂຕໄດ້ເນາະ. ຕອນນີ້ກໍມາຮອດອີກປ້ຳໜຶ່ງເນາະ ປ້ຳນີ້ກໍຈະເປັນແຖວຮ້ານປີ້ງເປັດນາງນາເນາະພີ່ນ້ອງ ຈະເປັນປ້ຳເປີດໃໝ່ ປ້ຳນີ້ກໍບໍ່ມີນ້ຳມັນໃສ່ຄືກັນ. ອັນນີ້ກໍເປັນປ້ຳທີ່ວ່າຕິດກັບຮ້ານປີ້ງເປັດນາງນາເນາະ ປ້ຳນີ້ກໍບໍ່ມີ ປິດ. ນີ້ກໍຈະເປັນພາບບັນຍາກາດເນາະ ຂອງວັນທີ 17 ເດືອນ 3 2026 ຄົນມາລໍຖ້າເຕີມນ້ຳມັນຕັ້ງແຕ່ເຊົ້າເນາະ 8 ໂມງ 9 ໂມງນີ້ລະ ຂອງປ້ຳສີອຳພອນເນາະ ຫຼັກ 3 ຄົນກໍຫຼາຍໆເນາະ. ເຮົາກໍໄດ້ເຕີມຢູ່ນີ້ເນາະ ມາເຕີມຢູ່ປ້ຳຮ່ອງຂະຍອມເນາະ ເພິ່ນກໍເຕີມໃຫ້ແຕ່ 30,000 ກີບຕໍ່ຄັນເນາະ ໃສ່ກະຕຸກກໍບໍ່ໄດ້ ເພິ່ນຈະປ່ອຍເຂົ້າເທື່ອລະຄັນ ເທື່ອລະຄັນເນາະ ລົດຈະໃຫ້ໃສ່ແຕ່ 30,000 ກີບເທົ່ານັ້ນ ຖືວ່າໃສ່ບໍ່ຮອດລິດເນາະ ຕໍ່ໜຶ່ງຄັນ ກະຍັງພໍໄດ້ແກ້ໄຂຢູ່.